ທຸກຄົນຮູ້ບໍ່ ເປັນຫຍັງ FCTC ຄອບ 11 ຈຶ່ງສຳຄັນກັບເຍົາວະຊົນຄົນໜຸ່ມສາວຄືພວກເຮົາ? ກ່ອນອື່ນໝົດເນາະ ເຮົາກໍຕ້ອງມາເຂົ້າໃຈກ່ຽວກັບຄອບ 11 ກ່ອນວ່າຄອບ 11 ແມ່ນຫຍັງ. ຄອບ 11 ແມ່ນການປະຊຸມທີ່ມີລັດຖະບານທົ່ວໂລກຈະມາລົມກັນ, ປຶກສາຫາລືກັນ, ຕັດສິນນະໂຍບາຍກ່ຽວກັບການຄວບຄຸມຢາສູບ, ເຊິ່ງນະໂຍບາຍຕ່າງໆທີ່ເຂົາເຈົ້າໄດ້ຕັດສິນໄປຫັ້ນ ຈະສົ່ງຜົນກະທົບຕໍ່ກັບພວກເຮົາທຸກໆຄົນ. ໃນຍຸກທີ່ອຸດສາຫະກຳຢາສູບ ແລະ ຢາສູບໄຟຟ້າ ລວມເຖິງຜະລິດຕະພັນຕ່າງໆທີ່ມີນິໂຄຕິນ ໄດ້ເຂົ້າມາຂະຫຍາຍໂຕ ແລະ ກະຕີຕະຫຼາດ, ໂດຍສະເພາະຕີຕະຫຼາດກຸ່ມຄົນໜຸ່ມສາວເຍົາວະຊົນຄືພວກເຮົາ, ເຮົາເຫັນໄດ້ວ່າມັນເບິ່ງໂຄສະນາຄືບໍ່ມີອັນຕະລາຍ, ທັນສະໄໝ, ເທ່. ການປະຊຸມຄອບ 11 ຈະເປັນໂຕກຳນົດວ່າພວກເຮົາທຸກຄົນຈະຖືກປົກປ້ອງຈາກກົນລະຍຸດທາງການຕະຫຼາດເຫຼົ່ານີ້ແນວໃດ, ເຊິ່ງຈະເຮັດໃຫ້ເຫັນວ່າລັດຖະບານຈະມີຄວາມເຂັ້ມແຂງພໍຫຼືບໍ່ໃນການຄວບຄຸມການໂຄສະນາ, ການຈຳໜ່າຍ ແລະ ການເຂົ້າເຖິງຜະລິດຕະພັນເຫຼົ່ານີ້. ນອກຈາກນີ້ ຄອບ 11 ຍັງເປັນໂຕຊີ້ວັດຄວາມຈິງໃຈຂອງລັດຖະບານຕ່າງໆ ໃນການປົກປ້ອງສຸຂະພາບຂອງເຍົາວະຊົນ ແລະ ຄົນລຸ້ນໃໝ່ແນວໃດ, ໂດຍບໍ່ຫຼົງເຊື່ອ ຫຼືວ່າສະໜັບສະໜູນອຸດສາຫະກຳຢາສູບທີ່ພະຍາຍາມສ້າງພາບລັກວ່າຜະລິດຕະພັນຂອງພວກເຂົານັ້ນປອດໄພ, ບໍ່ມີອັນຕະລາຍ, ແຕ່ທີ່ຈິງຍັງເປັນອັນຕະລາຍຮ້າຍແຮງຕໍ່ກັບສຸຂະພາບ. ການປະຊຸມຄັ້ງນີ້ຈະເປັນໂອກາດສຳຄັນໃນການສົ່ງເສີມປົກປ້ອງສຸຂະພາບຂອງພວກເຮົາທຸກຄົນ, ລວມເຖິງອະນາຄົດທີ່ດີຂອງພວກເຮົາທຸກຄົນ, ເພາະວ່າສຸຂະພາບຄືອະນາຄົດທີ່ດີຂອງພວກເຮົາທຸກໆຄົນ.